ໄດ້ມີການເປີດງານການແຂ່ງຂັນຫຸ່ນຍົນຊາວໜຸ່ມລາວຄັ້ງທີ 3 ເຊິ່ງຈັດຂຶ້ນຢູ່ທີ່ສູນການຄ້າວຽງຈັນເຊັນເຕີ ທີ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 21 ເຖິງວັນທີ 22 ມີນາ 2026 ນີ້ ໂດຍມີຜູ້ເຂົ້າຮ່ວມແມ່ນຫຼາຍກວ່າ 100 ຄົນ. ເຂົ້າຮ່ວມພິທີເປີດງານແຂ່ງຂັນຄັ້ງນີ້ ມີທ່ານ ເຈັດຊິງ ອິນທະວົງ ຜູ້ອຳນວຍການສູນພັດທະນາສື່ການຮຽນການສອນ ກະຊວງສຶກສາທິການ ແລະ ກິລາ, ທ່ານ ປະສິດທິເດດ ຫຼວງວິໄລ ຮັກສາການຫົວໜ້າກົມເຕັກໂນໂລຊີດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ, ມີນັກຮຽນພ້ອມທັງຜູ້ປົກຄອງເຂົ້າຮ່ວມຢ່າງຟົດຟື້ນ. ທ່ານນາງ ສຸກຖາວອນ ວົງສະຫວັນ ຜູ້ກໍ່ຕັ້ງສູນຮຽນຮູ້ VF ໃຫ້ຮູ້ວ່າ ສູນຮຽນຮູ້ VF ໄດ້ເລີ່ມສ້າງຕັ້ງແຕ່ປີ 2018 ໄດ້ນຳເອົາລະບົບການສຶກສາ STEM ປະກອບມີວິທະຍາສາດ, ເຕັກໂນໂລຊີ, ວິສະວະກຳສາດ, ຄະນິດສາດ ຜ່ານການສ້າງຫຸ່ນຍົນເຂົ້າມາສິດສອນໃນລາວ ແລະ ມີຫຼາຍກວ່າ 12 ໂຮງຮຽນໃນທົ່ວນະຄອນຫຼວງວຽງຈັນ ທີ່ນຳໃຊ້ຄູ່ມືການຮຽນການສອນຂອງສູນຮຽນຮູ້ VF. ໃນປີ 2019 ສູນດັ່ງກ່າວໄດ້ຮ່ວມມືກັບທາງກະຊວງວິທະຍາສາດ, ກົມເຕັກໂນໂລຊີດິຈິຕອນ ສ້າງໂຄງການສຶກສາຄວາມເປັນໄປໄດ້ໃນການຮຽນ STEM ຜ່ານການສ້າງຫຸ່ນຍົນ ເຊິ່ງມີໂຮງຮຽນເຂົ້າຮ່ວມທັງພາກລັດ ແລະ ເອກະຊົນ, ຈັດງານແຂ່ງຂັນຫຸ່ນຍົນຊາວໜຸ່ມຄັ້ງທີ 1 ເຊິ່ງມີນັກຮຽນ ແລະ ຄູອາຈານເຂົ້າຮ່ວມຢ່າງຄຶກຄື້ນ. ເວທີດັ່ງກ່າວຈະເປັນການເປີດໂອກາດໃຫ້ນັກຮຽນໄດ້ສະແດງອອກເຖິງທັກສະ, ຄວາມຮູ້, ຄວາມສາມາດ, ແນວຄວາມຄິດທີ່ສ້າງສັນ, ລວມເຖິງການແລກປ່ຽນບົດຮຽນເຊິ່ງກັນແລະກັນ. ຈຸດປະສົງໃນການຈັດງານຄັ້ງນີ້ແມ່ນພວກເຮົາສ້າງເວທີໃຫ້ກັບນັກຮຽນນັກສຶກສາຢູ່ໃນລາວ ເລີ່ມແຕ່ 5 ຫາ 18 ປີ ມີເວທີໃຫ້ເຂົາເຈົ້າສາມາດສະແດງທັກສະ, ຄວາມຮູ້, ຄວາມສາມາດໃນດ້ານ Engineering, Programming ແລະ Coding. ຫົວຂໍ້ໃນການແຂ່ງຂັນໃນປີນີ້ຂອງພວກເຮົາແມ່ນພວກເຮົາຈະເນັ້ນວ່າ ໄດໂນໂຊແຂ່ງຂັນກັບໂຣບອດ. ການແຂ່ງຂັນໃນຄັ້ງນີ້ພວກເຮົາຈັດເປັນສອງມື້. ໜຶ່ງກໍຄືວ່າ Workshop Day, Workshop Day ແມ່ນນັກຮຽນຈະໄດ້ມາສ້າງໂຣບອດຢູ່ວຽງຈັນເຊັນເຕີແຫ່ງນີ້. ເຊິ່ງການແຂ່ງຂັນຂອງພວກເຮົາແບ່ງອອກເປັນສາມລາຍການ ຄືໜຶ່ງຄື Soccer Game, Soccer Game ນັກຮຽນຈະມາສ້າງ Soccer Robot ຢູ່ນີ້ ສ້າງແລ້ວໆ ເຂົາເຈົ້າຈະໄດ້ທົດລອງ. ລາຍການທີສອງແມ່ນລາຍການ Line Tracing ເຊິ່ງນັກຮຽນຈະຕ້ອງມີຄວາມຮູ້ຄວາມສາມາດມາກ່ອນ, ມີປະສົບການມາກ່ອນ, ເພາະວ່າມັນເນັ້ນທີ່ວ່ານັກຮຽນສ້າງແລ້ວ ນັກຮຽນຈະໄດ້ເຮັດ Programming ແລະ Coding. ແລະ ລາຍການທີສາມຂອງພວກເຮົາແມ່ນ Creative Design ຫຼື School Project ເຊິ່ງນັກຮຽນຈະມາໂຊທັກສະ, ຄວາມຮູ້, ຄວາມສາມາດຈາກແປດໂຮງຮຽນໃນຄັ້ງນີ້. ງານແຂ່ງຂັນການແຂ່ງຂັນຫຸ່ນຍົນຊາວໜຸ່ມລາວຄັ້ງທີ 3 ນີ້ ມີຜູ້ເຂົ້າຮ່ວມຫຼາຍກວ່າ 100 ຄົນຈາກແປດໂຮງຮຽນ. ພ້ອມດຽວກັນນີ້, ພາຍໃນງານຍັງມີການຝຶກອົບຮົມໃຫ້ແກ່ຜູ້ເຂົ້າຮ່ວມແຂ່ງຂັນ ແລະ ງານວາງສະແດງຜະລິດຕະພັນອີກດ້ວຍ.